ພີ່ນ້ອງຮ່ວມຊາດ ແລະ ເພື່ອນມິດສາກົນທີ່ຮັກແພງທັງຫຼາຍ, ຂ້າພະເຈົ້າຕາງໜ້າກອງເລຂາກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ຂໍແຈ້ງມາຍັງທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ທົ່ວປວງຊົນລາວທັງຊາດ ພ້ອມດ້ວຍປະເທດເພື່ອນມິດຢູ່ໃກ້ ແລະ ໄກ ຊາບທົ່ວເຖິງກັນວ່າ ໂດຍປະຕິບັດຕາມກົດລະບຽບຂອງພັກ, ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ຈະໄດ້ໄຂຂຶ້ນຢ່າງເປັນທາງການໃນວັນທີ 6 ມັງກອນ ປີ 2026 ແລະ ຈະດຳເນີນໄປຈົນເຖິງວັນທີ 8 ມັງກອນ ປີ 2026 ໃຊ້ເວລາ 3 ວັນເຕັມ ຢູ່ນະຄອນຫຼວງວຽງຈັນ. ກອງປະຊຸມໃຫຍ່ຄັ້ງນີ້ມີຜູ້ແທນເຂົ້າຮ່ວມທັງໝົດ 834 ສະຫາຍ, ເປັນຍິງ 123 ສະຫາຍ ທີ່ເປັນຕົວແທນໃຫ້ແກ່ສະມາຊິກພັກທົ່ວປະເທດ ຈຳນວນ 421,865 ສະຫາຍ. ຜູ້ແທນກອງປະຊຸມໃຫຍ່ແມ່ນຮັບປະກັນທາງດ້ານອົງປະກອບ, ມີຄຸນນະພາບ, ມີມາດຕະຖານ ແລະ ເງື່ອນໄຂຖືກຕ້ອງຄົບຖ້ວນ, ເປັນຕົວແທນຂອງຊັ້ນຄົນ, ຊົນເຜົ່າ, ເພດ, ໄວ ແລະ ໄດ້ຜ່ານການເລືອກຕັ້ງຈາກກອງປະຊຸມໃຫຍ່, ອົງຄະນະພັກກະຊວງ, ອົງການທຽບເທົ່າກະຊວງ ແລະ ທ້ອງຖິ່ນໃນຂອບເຂດທົ່ວປະເທດ. ນອກນີ້ຍັງມີແຂກຖືກເຊີນຈຳນວນ 388 ສະຫາຍ, ຊຶ່ງລວມທັງໝົດຜູ້ແທນກອງປະຊຸມ ແລະ ແຂກຖືກເຊີນມີຈຳນວນ 957 ສະຫາຍ. ພີ່ນ້ອງຮ່ວມຊາດທີ່ຮັກແພງທັງຫຼາຍ, ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແມ່ນກອງປະຊຸມສຸດທີ່ມີຄວາມໝາຍສຳຄັນ ແລະ ກາຍເປັນເຫດການການເມືອງ ແລະ ປະຫວັດສາດອັນໃຫຍ່ຫຼວງຂອງພັກ ແລະ ຂອງຊາດ, ເຊິ່ງຈະດຳເນີນພາຍໃຕ້ຄຳຂວັນທີ່ວ່າ ຍົກສູງບົດບາດການນຳພາທີ່ເຂັ້ມແຂງຂອງພັກ, ຕັ້ງໜ້າສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ, ກ້າວຂຶ້ນສູ່ສັງຄົມນິຍົມ ແລະ ຈະປະກອບດ້ວຍວາລະສຳຄັນຄື ໜຶ່ງ ຄົ້ນຄວ້າພິຈາລະນາຮັບຮອງເອົາສີ່ເອກະສານສຳຄັນ, ຮ່າງໂຄງການການເມືອງສະບັບທີ 3 ຂອງພັກ, ຮ່າງລາຍງານການເມືອງຂອງຄະນະບໍລິຫານງານສູນກາງພັກສະໄໝທີ 11, ຮ່າງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026-2030, ຮ່າງກົດລະບຽບພັກປະຊາຊົນປະຕິວັດລາວສະໄໝ 12. ເຊິ່ງເອກະສານເຫຼົ່ານັ້ນຈະໄດ້ກຳນົດຍຸດທະສາດ, ແນວທາງການເມືອງ, ແນວທາງການຈັດຕັ້ງຂອງພັກ, ແນວທາງພັດທະນາເສດຖະກິດສັງຄົມຂອງລັດໃນຊຸມປີຕໍ່ໜ້າ ຢ່າງມີວິທະຍາສາດ ແລະ ແທດເໝາະກັບສະພາບຕົວຈິງຂອງ ສປປ ລາວ. ເພື່ອຮັບປະກັນໃຫ້ແກ່ການກະກຽມເອກະສານສຳຄັນຂອງກອງປະຊຸມໃຫຍ່ ໃຫ້ມີເນື້ອໃນອຸດົມສົມບູນ, ເລິກເຊິ່ງ, ໜັກແໜ້ນ, ມີປະຊາທິປະໄຕ, ອະນຸກຳມະການທີ່ກ່ຽວຂ້ອງໄດ້ສຸມໃສ່ຄົ້ນຄວ້າ, ກັ່ນຕອງ, ປຶກສາຫາລື ແລະ ນຳເອົາເອກະສານດັ່ງກ່າວລົງທາບທາມ ປະກອບລະດົມຄຳຄິດຄຳເຫັນຢ່າງກວ້າງຂວາງ ດ້ວຍຫຼາກຫຼາຍຮູບແບບ ທັງຢູ່ສູນກາງ ແລະ ທ້ອງຖິ່ນ ແລະ ທັງໄດ້ໄປແລກປ່ຽນນຳປະເທດເພື່ອນມິດຍຸດທະສາດ ແລ້ວປັບປຸງຫຼາຍຫຼົບຫຼາຍຕ່າວ ເພື່ອເຮັດໃຫ້ເອກະສານຂອງກອງປະຊຸມໃຫຍ່ກາຍເປັນຄັງສາງແຫ່ງສະຕິປັນຍາຂອງທົ່ວປວງຊົນທັງຊາດຢ່າງແທ້ຈິງ. ສອງ ກອງປະຊຸມໃຫຍ່ຍັງຈະໄດ້ດຳເນີນການເລືອກຕັ້ງເອົາຄະນະບໍລິຫານງານສູນກາງພັກສະໄໝທີ 12 ທີ່ເປັນອົງການນຳພາສູງສຸດຂອງພັກຕະຫຼອດໄລຍະສະໄໝທີ 12 ເພື່ອແບກຫາບພາລະໜ້າທີ່ອັນໜັກໜ່ວງທີ່ພັກກໍຄືປະຊາຊົນມອບໝາຍໃຫ້. ບົນຈິດໃຈທີ່ຕ້ອງຮັບປະກັນການກະກຽມບຸກຄະລາກອນກອງປະຊຸມໃຫຍ່ດຳເນີນໄປຢ່າງຖືກຕ້ອງຕາມກົດລະບຽບຂອງພັກ ແລະ ມີປະຊາທິປະໄຕ, ອະນຸກຳມະການຮັບຜິດຊອບໄດ້ເປັນເຈົ້າການຄົ້ນຄວ້າ, ອອກນິຕິກຳທີ່ກ່ຽວຂ້ອງ ແລະ ນຳພາທາບທາມບຸກຄະລາກອນຢ່າງເປັນລະບົບຕໍ່ເນື່ອງແຕ່ຮາກຖານຂຶ້ນມາ ດ້ວຍວິທີການ ແລະ ຮູບການທີ່ເໝາະສົມ ເພື່ອຮັບປະກັນໃຫ້ແກ່ຄະນະບໍລິຫານງານສູນກາງພັກສະໄໝທີ 12 ເປັນຜູ້ທີ່ມີມາດຕະຖານ, ມີເງື່ອນໄຂຄົບຖ້ວນ, ປ່ຽມລົ້ນໄປດ້ວຍສະຕິປັນຍາ, ຊື່ສັດ, ບໍລິສຸດຜຸດຜ່ອງ, ຈົງຮັກພັກດີ, ນຳພາທົ່ວພັກຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກໃຫ້ປາກົດຜົນເປັນຈິງ.